ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ມື້ນີ້ສາວລາວມີໂອກາດໄດ້ຂຶ້ນມາຕັກເຂົ້າຢູ່ທີ່ໜອງບົວລຳພູ ແລ້ວກະຈອດຢູ່ທີ່ເຂື່ອນອຸບົນລັດນີ້ແຫຼະທຸກຄົນ. ນີ້ກຳລັງເປັນທະເລໝອກເລີຍທາງຫຼັງສາວລາວພຸ້ນນະ. ຕອນນີ້ສາວລາວລົງທຶນຄັກແນ່ ຂຶ້ນເທິງຫົວລົດພ່ວງມາຖ່າຍໃຫ້ທຸກຄົນໄດ້ເບິ່ງວິວບັນຍາກາດທາງເທິງເນາະທຸກຄົນ. ນີ້ ມຸມສູງເນາະ ນີ້ ຢູ່ທີ່ອຳເພີໂນນສັງທຸກຄົນ, ຫາກະຂ້າມພູຂຶ້ນມາຮອດນີ້ແຫຼະ. ດຽວກັບກ້ອງໃຫ້ເບິ່ງທຸກຄົນ, ໃຫ້ເບິ່ງວິວພາບບັນຍາກາດທະເລໝອກຢູ່ທີ່ອີສານບ້ານເຮົາເນາະ. ບໍ່ໄດ້ໄປທະເລຈິງກະທະເລນີ້ແຫຼະ, ທະເລເຂື່ອນອຸບົນລັດນີ້ແຫຼະ ຊ່ອຍຢຽວຢາຈິດໃຈໄປກ່ອນເນາະ. ດຽວກັບກ້ອງໃຫ້ເບິ່ງທຸກຄົນ, ກຳລັງງາມເລີຍ. ທຸກຄົນ ອຸ້ຍ ທະເລໝອກສວຍງາມ. ຕອນນີ້ຈອດຢູ່ທີ່ພັກລົດນະ ທາງລ່າງ ຄົນ ເຮືອເຂົາເຈົ້າຫາປາບໍ່ເຫັນ. ໂອ້ ພຸ້ນ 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 ເຫັນຢູ່ພຸ້ນ ນ້ອຍໆພຸ້ນນະ ເຮືອຫາປາ ເຂົາເຈົ້າຫາປາຂາຍເນາະ. ເຫັນຢູ່ນັ້ນ ເຫັນຢູ່ ເຫັນຢູ່ນັ້ນ ເຫັນນັ້ນ. ເຫັນ ເຫັນ ມີສອງລຳ ເຮືອມີສອງສາມລຳນີ້ແຫຼະ. ໂອ້ ຫຼາຍຢູ່ທຸກຄົນ. ພຸ້ນນະ ເບິ່ງວິວທິວທັດ ທີ່ບໍ່ເຫັນສະກາຍວອກ ວ່າຊິຈອດຢູ່ສະກາຍວອກ ມັນບໍ່ມີບ່ອນຈອດລົດໃຫຍ່ເນາະທຸກຄົນ ກໍເລີຍມາຈອດຢູ່ນີ້ໃຫ້ເບິ່ງນະ. ໂອ້ ຕອນນີ້ເວລາ 7 ໂມງ 45 ນາທີ. ບ່າວກຸ້ງກໍຢູ່ຂ້າງລ່າງເນາະ. ພຸ້ນນະ ຫົວລົດພ່ວງ. ໂອ້ໂຫ ເທື່ອແລກເລີຍນີ້ທີ່ລົງທຶນຂຶ້ນເທິງລົດພ່ວງ ຖ່າຍໃຫ້ທຸກຄົນໄດ້ເບິ່ງນຳກັນ. ເບິ່ງວິວທະເລໝອກ ແລ້ວກະເບິ່ງວິວພູເຂົານຳທຸກຄົນ. ປາດໂທ້ ຊ່ວງນີ້ກໍເປັນຊ່ວງລະດູໃບໄມ້ຫຼົ່ນເນາະ. ຄົນກະຫຼົ່ນພຸ້ນນະ ຄົນຫຼົ່ນຢູ່ທາງລ່າງພຸ້ນນະ. ອຸ້ຍ ຂາສັ່ນດຶດໆ ທຸກຄົນເອີຍ. ຂໍຕົວລົງໄປທາງລ່າງກ່ອນ ບໍ່ໄຫວ ລົງທຶນຄັກ ລົງທຶນແນ່. ໄປ ບັດນີ້ເຮົາຊິໄດ້ໄປຕັກເຂົ້າຢູ່ທີ່ສາງເຂົ້າຢູ່ຫັ້ນແຫຼະ ຢູ່ໂນນສັງເນາະທຸກຄົນ. ໄປ ໄປນຳກັນ. ມາຮອດແລ້ວເປັນທີ່ລຽບຮ້ອຍ ເພິ່ນກະກຳລັງເປີດສາງ ອີ່ຫຍັງ ສົ່ງຊິຫຼຸດບໍ່ພໍ່ໃຫຍ່? ໂອ້ຍ ຢ່າວ່າເຖາະ ເອົາ ຍ່ຽວໃສ່ສົ່ງພ້ອມ. ໂອ້ຍ ແມ່ນອີ່ຫຼີເດ້. ໂອ້ ມັນໄຫຼອອກວ່າຊັ້ນ ຜົວກັບເມຍ ຕິ ຂາປັບ ມັນໄຫຼອອກວ່າຊັ້ນ. ໂອ້ ເຈົ້າໃນອະນາຄົດຢ່າໄປຫົວເລາະເພິ່ນ. ໂອ້ ຕາຍ ຖືກໃຈບໍ່ກຸ້ງກັນ. ແນວໃດບໍ່ເຄີຍເຫັນກໍເຫັນເນາະ. ໂອ້ຍ ເຮີ້ຍ ໄປຫຼາຍໝ່ອງ ໄປຫຼາຍແນວເລີຍ ແຕ່ລະມື້ແຕ່ລະ ອາລົມດີແຕ່ເຊົ້າແທ້ມື້ນີ້ ສົງໄສຊິມ່ວນ. ດີແຕ່ບໍ່ຈອດເບິ່ງໝໍລຳເຕີຍລາ. ແມ່ນຢູ່ເນາະ. ອີ່ຫຍັງເກາະ ວົງອີ່ຫຍັງເກາະ? ໃຈເກີນຮ້ອຍ. ແມ່ນ ໃຈເກີນຮ້ອຍ ເພິ່ນເຕີຍລາພໍດີມາຮອດ. ໂອເຄທຸກຄົນ ເອົາ ເຫັນໝາກຍົມກະຊິລັກໝາກຍົມບັດນີ້. ເອົາ ໂອ້ ໝາກດົກຄັກດົກແນ່ ພີ່ນ້ອງເບິ່ງ ເປັນໝາກຕະຫຼອດປີເລີຍຢູ່ນີ້. ແມ່ນ ເອົາໃສ່ໃສ? ບໍ່ມີບ່ອນໃສ່. ໃສ່ຖົງມືເຈົ້າ ເອີຍ ຖົງອັນເສື້ອເຈົ້າ. ແມ່ນ ແມ່ນ ຢ່າລັກຫຼາຍເຖາະ ເອົາມາດູຢູ່ ຢ່າເຮັດຫັກເດ້. ສົ້ມບໍ່ນີ້ ສົ້ມບໍ່ນີ້ ສົ້ມແທ້ຕິ? ແມ່ນສົ້ມປອມ. ຄືບໍ່ບອກ ອັນເຈົ້າຄືບໍ່ຕັດເອົາງ່າມັນຂຶ້ນລົດ ແບກຂຶ້ນລົດໂລດ ວ່າແນ່. ເອົາພິລຶກເນາະ ວ່າແນ່ ຄືບໍ່ຕັດຂຶ້ນລົດໂລດ ວ່າເວີຍ. ບໍ່ແມ່ນເວົ້າໃສ່ເຮົາຕິ? ເຫັນເດັດກໍເວົ້າໂລດຕິ? ເຫັນເດັດປຶບກໍເວົ້າປັບໂລດຕິ? ເອົາລົດຕັກເອົາ. ແມ່ນ ດົກຄັກດົກແນ່ພຸ້ນນະ. ໂອ້ຍ ຈົນແອບກັນຄືເກີດພຸ້ນນະ. ເພິ່ນວ່າບັກຍົມຫວານເດ້. ເບິ່ງດູ ມັນດົກ ດົກຄັກດົກແນ່ ເບິ່ງ ໃສກິບ ໃສກິບເດ້ ຍຳເບິ່ງດູ. ນົມຫວານເດີ ເຮີ້ຍ ຫວານອີ່ຫຼີວະ. ດແຈ່ວ. ອູ້ ໂຄດງາມທຸກຄົນເອີຍ ສວຍງາມມາກນະ. ແມ່ນໆ ໄປ. ອູ້ ພໍ່ປ້ານອັນເຮັດໄວ້. ປອດ ໄປ ບັດນີ້ກຳລັງຊິຕັກເຂົ້າຂຶ້ນລົດທຸກຄົນ ໃນເວລາ 2 ໂມງ 25 ນາທີ 8 ໂມງ 25 ນາທີເນາະ. ຖ້າ 2 ໂມງເຄິ່ງແລ້ວ ເຮົາຊິຕັກເຂົ້າ. ໃສ່ແມ່ກ່ອນ ຫຼືໃສ່ລູກກ່ອນ? ໃສ່ລູກກ່ອນເນາະ. ເພິ່ນຊິໃສ່ລູກກ່ອນເດ້ນັ້ນ. ບໍ່ເຊື່ອບໍ ນັ້ນ ບອກວ່າເພິ່ນຊິໃສ່ແມ່ກ່ອນ ເພິ່ນໃສ່ລູກກ່ອນ. ໄປທຸກຄົນ ດຽວຂຶ້ນໄປນັ່ງຖ້າຢູ່ເທິງລົດ ມັນກະໄງແດ່ຈັກໜ້ອຍ ແລ້ວກະຢາກຮ້ອນແດດແດ່ຈັກໜ້ອຍ ເພາະວ່າແດດອອກແລ້ວເນາະ. ໄປ ຕອນນີ້ກະເດີນທາງອອກມາຈາກສາງແລ້ວເນາະ ມາຈອດຊື້ແນວກິນທຸກຄົນ ຢູ່ທີ່ອີ່ຫຍັງເກາະ ຢູ່ທີ່ພັກລົດເນາະ ຈຸດພັກລົດນັ້ນ ລົງຈາກພູມາ ລົງຈາກພູມາ ນີ້ກະເປັນຈຸດພັກລົດທຸກຄົນ. ຕອນນີ້ກະເວລາ 9 ໂມງ 11 ນາທີ. ຫຍັງເກາະ? ເອົາຜູ້ລະໄມ້ກະພໍ ຊື້ແລ້ວແມ່. ໂອ້ຍ ຂອງຂຶ້ນ ຂອງຂຶ້ນພ້ອມພະນະ. ໂອ້ ໂອເຄທຸກຄົນ ອັນທີ່ຈິງມີແລ້ວເດ້ແນວກິນນະ ໄກ່ ຊື້ໄກ່ມາສອງໄມ້ ຕັ້ງແຕ່ຕີ 4 ຕີ 5 ພຸ້ນລະທຸກຄົນ. ເຂົ້າໂພດສາລີ ກະຊື້ໃໝ່ຄືເກົ່າ ຊື້ແລ້ວກະຊື້ອີກຄືເກົ່າ ຈັ່ງໃດກະໄກ່ ອັນນັ້ນໜັງໄກ່ເນາະທຸກຄົນ ຊື້ໜັງໄກ່ ອັນນີ້ຂາໄກ່ ຖືວ່າຂາໄກ່ຢູ່ນີ້ໃຫຍ່ໆ ເປັນຫຍັງເຮົາຄືບໍ່ມາຊື້ຢູ່ນີ້? ໂອ້ຍ ໄອ້ກໍເວົ້າແລ້ວເນາະ ມື້ນັ້ນຊື້ 15 ບາດເນາະ ມື້ນີ້ວ່າໄມ້ລະ 15 ມື້ນັ້ນໄມ້ລະ 10 ບາດ. ໂອ້ຍ ອ້າຍ ຂອງມັນຂຶ້ນວ່າຊັ້ນ ຂ້ອຍລະຍອມຂອງແພງແພງ. ເອົ້າ ມື້ນັ້ນຄືຂາຍໄມ້ລະ 10 ເລີຍວ່າ ມື້ນີ້ຄືຂາຍໄມ້ລະ 15. ອູ້ ຂອງມັນຂຶ້ນອ້າຍ ແທັງມັນໄມ້ໃຫຍ່ກວ່າເກົ່າວ່າຊັ້ນ. ໄມ້ກະໃຫຍ່ ຂ້ອຍເຮັດໃຫຍ່ກວ່າເກົ່າວ່າຊັ້ນ. ໄມ້ອະເນາະ ຂອງມັນຂຶ້ນ ຂ້ອຍຍອມ ໄມ້ນັ້ນໃຫຍ່ກວ່າເກົ່າຢູ່ ໄມ້ຮີບນັ້ນ ໂອ້ຍ ແຕ່ວ່າໄກ່ນັ້ນສ່ຳເກົ່າ. ບໍ່ໄດ້ຊື້ນຳເດີມື້ລຸນ ຊື້ຄືເກົ່າລະ ຄັນບໍ່ມີ ຈຳເປັນເດ້ ຈຳເປັນກະຊື້ຄືເກົ່າ ຂາໄກ່ລາວຫັ້ນໃຫຍ່. ແມ່ນ ໄປທຸກຄົນ ຂຶ້ນພູ ຂ້າມພູໄປພຸ້ນລະ ໄປອຸດອນພຸ້ນລະເນາະ ຄົນ. ໃນລະຫວ່າງທາງເນາະ ເຂົາເຈົ້າກະກຳລັງໄຖຫວ່ານເຂົ້ານາປັງເນາະທຸກຄົນ. ນີ້ ທາງນີ້ກະກຳລັງຄືກັນ ຂັງນ້ຳໃສ່ ແມ່ນ ຂັງນ້ຳໃສ່ນະ. ອູ້ ສະບາຍຫູສະບາຍຕາ ນີ້ເກີດແລ້ວນີ້ ເນາະ ຂຽວ ກຳລັງຂຽວ ເປັນເຂົ້າກ້າເພິ່ນຫຼືເປົ່າ? ໂອ້ຍ ເຂົາເຈົ້າຫວ່ານນີ້ ໄດ້ເຮັດກ້າ ເພິ່ນບໍ່ດຳແລ້ວເນາະ. ນີ້ ທາງນີ້ກະຄືກັນ ກຳລັງຂຽວຂຶ້ນ ນີ້ເຮົາກະຫວ່ານແລ້ວສອງສາມມື້ ແມ່ນ ນີ້ພຸ້ນນະ. ໂອ້ ເຮັດນາປີ ເຮັດນາປີບໍ່ໄດ້ກະເຮັດນາປັງເອົາ ນ້ຳຖ້ວມ ແມ່ນ ໂອ້ຍ ທາງນີ້ແຮງງາມເນາະ ແມ່ນ. ໂອ້ ທາງນີ້ບໍ່ດົນກະໄດ້ກ່ຽວແລ້ວນີ້ ເນາະ ສອງຝັ່ງເລີຍ ແມ່ນ ສອງຟາກທາງພຸ້ນນະ. ໂອ້ ຊ່ວງໜຶ່ງມານີ້ຍັງນ້ຳເຕັມຢູ່ ນ້ຳຖ້ວມ ໂອ້ ຂຽວຄັກອີ່ຫຼີ ແມ່ນ ງາມ ຄັນແທ້ກະບໍ່ຫົກ ຊິຫົກຈັ່ງໃດເນາະ ນາປັງ ນາປັງ ຫຼືວ່ານາແຊງ ແມ່ນ ຢູ່ຝັ່ງລາວເອີ້ນນາແຊງ ຂ້າມແມ່ນ້ຳຂອງມາຝັ່ງນີ້ເອີ້ນນາປັງ ທັງທີ່ຢູ່ຕິດກັນນະ ຍັງເອີ້ນຄົນລະຢ່າງ. ແມ່ນ ອູ້ ງາມໆໆ ພີ່ນ້ອງເອີຍ ສອງຝັ່ງທາງນີ້ຂຽວ ຂຽວ ມັນຖ້ວມໝົດຍາມນັ້ນ ແມ່ນ ເຂົ້ານາປີບໍ່ໄດ້ເຮັດ ເຮັດບໍ່ໄດ້ ຫວ່ານຢູ່ ດຳຢູ່ ແຕ່ວ່າກະເນົ່າຖິ້ມໝົດນີ້ ເຫັນບໍ່? ໂອ້ໂຫ ນີ້ແຫຼະ ສະຫວັນອີສານບ້ານນາ ງາມ ງາມແຮງ. ເອີ ງາມຫຼາຍ. ທຸກຄົນ ຕອນນີ້ກະມາຮອດສາງເຂົ້າແລ້ວເປັນທີ່ລຽບຮ້ອຍຢູ່ທີ່ອຸດອນທານີເນາະ ໃນເວລາ 12 ໂມງ 12 ນາທີ ກໍຄືທ່ຽງ 12 ນາທີເນາະ ຮອດພໍດີເປະ ເຂົ້າພັກທ່ຽງ ເຮົາກໍຢາກພັກທ່ຽງກິນເຂົ້າຄືກັນ ກິນເຂົ້າທ່ຽງກັບປີ້ງໄກ່ຕັ້ງແຕ່ຕີ 4 ພຸ້ນລະ. ແມ່ນບໍ່? ບໍ່ຢາກກໍບໍ່ກິນ ບ່າຍພຸ້ນລະ ບ່າຍໂມງພຸ້ນລະ. ໂອ້ຍ ໂລ່ງໂຈ້ງທຸກຄົນ ລົດບໍ່ມີຈັກຄັນ ເພາະວ່າລົດອອກໄປແລ່ນງານເໝິດສູ່ຄັນເນາະ. ມີແຕ່ນົກນີ້ແຫຼະທຸກຄົນ ລົງມາຈິກກິນເຂົ້າພຸ້ນນະ ນົກກະຈອກ. ບໍ່ໄດ້ເຮັດໄຮ່ເຮັດນາ ແຕ່ວ່າກໍມີເຂົ້າກິນຕະຫຼອດປີ. ໂອ້ ສະບາຍຄືນົກນີ້ແຫຼະເນາະ. ທຸກຄົນ ມາຮອດສາງເຂົ້າແລ້ວເນາະ ກະພໍດີທ່ຽງພໍດີ ເຮົາກະພັກທ່ຽງສາກ່ອນເນາະ ບ່າຍໂມງພຸ້ນລະ ຊິໄດ້ໄປທາງໃດ ດຽວສາວລາວຈັ່ງຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງ. ບ່າຍໂມງ 16 ນາທີ ກຳລັງຕັກເຂົ້າຂຶ້ນລົດເນາະທຸກຄົນ ຄືໄດ້ດຳລົງ ດຳໂຕລູກລົງ ແລ້ວກະຕັກຂຶ້ນໃໝ່ເນາະ ແລ້ວຈະໄປຂາຍຢູ່ທີ່ອຸດອນທານີນີ້ແຫຼະທຸກຄົນ. ຄິດວ່າດຳລົງຢູ່ອຸດອນທານີແລ້ວກະຈະໄດ້ໄປເອົາຢູ່ທີ່ໜອງບົວລຳພູຄືເກົ່າ. ທຸກຄົນ ມາຮອດໂຮງສີແລ້ວເປັນທີ່ລຽບຮ້ອຍເນາະ ໃນເວລາບ່າຍ 2 21 ນາທີເນາະ ມາຮອດໂຮງສີແລ້ວເປັນທີ່ລຽບຮ້ອຍ ລົງໄປເຮັດໜ້າທີ່. ທຸກຄົນ ຕອນນີ້ກະເວລາບ່າຍ 2 ໂມງ 27 ນາທີເນາະ ກຳລັງກິນຢຳທຸກຄົນ ຫໍ່ຢຳມາຕັ້ງວ່າບັກຫຼາຍ. ແມ່ໜູ ແມ່ໜູ ເຜັດແຮງ ຢຳເຜັດອີ່ຫຼີທຸກຄົນ ເຜັດແຊບ ເບິ່ງຄລິບນະ ໂອ້ ເຜັດຄັກເຜັດແນ່. ມື້ນີ້ກະໄດ້ສາມຖ້ຽວເນາະທຸກຄົນ ລົງຢູ່ນີ້ແລ້ວກະໜ້າຈະໄດ້ໄປຕັກຢູ່ທີ່ໜອງບົວຄືເກົ່າເນາະ ໄດ້ສາມຖ້ຽວກະເປັນທີ່ໜ້າພໍໃຈ ຊ່ວງນີ້ກະພໍຢູ່ໄດ້ຢູ່ເນາະ ພໍມີຢູ່ມີກິນກັບການກັບງານ. ມື້ເຊົ້າກະໄປໜອງບົວ ກັບມາຕອນທ່ຽງ ຕອນບ່າຍກະມາຂາຍຢູ່ທີ່ອຸດອນ ແລ້ວກະຕອນແລງຂຶ້ນໄປໜອງບົວຄືເກົ່າເນາະ ທ່ອງທ່ຽວໄປ ໄປພູແອ່ນ ພໍປານທາງໄປນາພຸ້ນແຫຼະທຸກຄົນ. ມື້ເຊົ້ານີ້ກະແວະຖ່າຍພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ພາບບັນຍາກາດພູແອ່ນ ທະເລໝອກເນາະທຸກຄົນ. ທະເລໝອກ ແມ່ນ ທະເລໝອກ ໝອກກອກ. ທຸກຄົນ ຄລິບນີ້ດຽວສາວລາວຂໍຕົວລາທຸກຄົນໄປກ່ອນເນາະ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.